ະບາຍດີທ່ານຜູ້ຊົມ, ກັບເຂົ້າມາພູດຄຸຍກັນ ທອກທຳກັບແມັກ. ເລື່ອງຂອງ EP ນີ້ກໍເຊື່ອວ່າມີຫຼາຍທ່ານທີ່ຄົງຈະໄດ້ຮັບຊາບ ແລ້ວກໍມີອີກຫຼາຍທ່ານເນາະ ທີ່ຍັງບໍ່ໄດ້ເຫັນຂ່າວນີ້ ກໍຄືໃນວັນທີ 21 ຫຼືວ່າ 21 ສິງຫາຄົມ ອີກວັນສອງວັນຂ້າງໜ້ານີ້ແຫຼະ ຫຼືວ່າວັນມະຮືນທ່ານຜູ້ຊົມ ຈະມີການເປີດໃຫ້ໃຊ້ຟຣີເນາະ ມໍເຕີເວ M6 ບາງປະອິນໄປຫາໂຄລາດທ່ານຜູ້ຊົມ. ນັ້ນແຫຼະ ມໍເຕີເວທີ່ສ້າງຂຶ້ນມາເນາະ ດ້ວຍເງິນມະຫາສານ ແລະກໍສວຍງາມ ກໍໄດ້ມີການເປີດໃຫ້ປະຊາຊົນໄດ້ໃຊ້ຟຣີ ໄດ້ວິ່ງຟຣີທ່ານຜູ້ຊົມ. ເຊິ່ງແນ່ນອນເນາະ ມັນຄົງຈະຟຣີຕະຫຼອດໄປບໍ່ໄດ້ ແຕ່ວ່າເປັນແນວໃດ ເຮົາຈະໄປພູດຄຸຍ ແລ້ວກໍວິເຄາະກັນທ່ານຜູ້ຊົມ. ເຊິ່ງນີ້ກໍເປັນອີກສິ່ງໜຶ່ງທີ່ມັນມັກຈະຕາມຂຶ້ນມາຕະຫຼອດ ເມື່ອໄດ້ເຫັນມໍເຕີເວທີ່ມັນສວຍງາມ ມາດຕະຖານສຸດຍອດ ສີ່ເລນ ແປດເລນ ລວມໄປກັບນຳ ແລ້ວກໍການສ້າງຖະໜົນໃໝ່ໆ ໂຄງສ້າງພື້ນຖານໃໝ່ໆ ທ່ານຜູ້ຊົມ ມັນກໍມີຄຳຖາມຕາມມາຕະຫຼອດວ່າ ລົດໄຟຄວາມເລັວສູງນີ້ຍັງຈຳເປັນຫຼືບໍ່ເນາະ. ເຊິ່ງຄຳນີ້ບໍ່ໄດ້ແມ່ນແມັກທີ່ຄິດຂຶ້ນມາເອງເນາະ, ແມັກຄົງຈະບໍ່ບັງອາດເນາະ, ແຕ່ວ່າຕ້ອງໃຊ້ຄຳວ່າ ທ່ານຜູ້ຊົມທຸກທ່ານເນາະ, ພີ່ນ້ອງຊາວໄທທີ່ໄດ້ເຂົ້າມາເບິ່ງແມັກ ທີ່ໄດ້ຄອມເມັນກັນກ່ຽວກັບເລື່ອງຂອງລົດໄຟຄວາມເລັວສູງ ຫຼືວ່າພວກມໍເຕີເວຕ່າງໆຫັ້ນນະ, ມັນມັກຈະແບ່ງອອກເປັນປະມານ ທ່ານຜູ້ຊົມ ປະມານ 7 ເຖິງ 80 ເປີເຊັນເລີຍ. ໄດ້ບອກໄວ້ປະມານວ່າ ຄົນໄທນັ້ນມີລົດສ່ວນຕົວແມ່ນບໍ່, ລົດຍົນສ່ວນຕົວເກືອບຈະທຸກບ້ານ ມີລົດຍົນສ່ວນຕົວແມ່ນບໍ່, ແລ້ວກໍມີຖະໜົນທີ່ດີ ມີມໍເຕີເວທີ່ມັນເຊື່ອມກັນສະດວກສະບາຍ. ສະນັ້ນກໍມີກໍໄດ້ ຫຼືວ່າບໍ່ມີກໍບໍ່ໄດ້ງໍເນາະ. ນີ້ຄື 7 ຫາ 80 ເປີເຊັນສ່ວນໃຫຍ່ທີ່ເຂົ້າມາຄອມເມັນ. ແລ້ວກໍມີອີກສ່ວນໜຶ່ງກໍປະມານ 20 ເປີເຊັນເນາະ ກໍໄດ້ໃຫ້ຄວາມເຫັນວ່າມັນຈຳເປັນຕ້ອງມີເນາະ, ເພາະວ່າແນ່ນອນແຫຼະວ່າຖະໜົນໄທ ມໍເຕີເວໄທນີ້ມັນສະດວກຢູ່ແລ້ວ, ແຕ່ວ່າການທີ່ມີລົດໄຟຄວາມເລັວສູງແມ່ນບໍ່, ມັນຈະຊ່ວຍຍົກລະດັບການທ່ອງທ່ຽວ ຫຼືວ່າການຂົນສົ່ງຕ່າງໆ. ເຊິ່ງທັງສອງຝັ່ງສອງມຸມນີ້ແມັກເຫັນດີທັງສອງເນາະ, ແລ້ວກໍເປັນທັງສອງມຸມມອງທີ່ດີທ່ານຜູ້ຊົມ. ສະນັ້ນປັດຈຸບັນນີ້ໄທກໍຖືວ່າຢູ່ໃນສາຍກາງ, ສາຍກາງກໍຄືຄ່ອຍໆທຳ ຄ່ອຍໆສ້າງໄປແມ່ນບໍ່, ສ້າງໄປເອງ ລົງທຶນໄປເອງ ແລ້ວກໍມັນອາດຈະສຳເລັດຊ້າແດ່ ແຕ່ມັນຈະສຳເລັດຢ່າງແນ່ນອນ. ກໍຖືວ່າເປັນການທຳ ຫຼືວ່າການເດີນທາງຂອງລົດໄຟໃນສາຍກາງເນາະ, ກໍເຊື່ອວ່າໜ້າຈະຖືກໃຈຂອງທັງສອງກຸ່ມ ຫຼືວ່າທັງສອງຄວາມຄິດທີ່ແຕກເປັນສອງຝັ່ງ, ເຊິ່ງບໍ່ໄດ້ມີຝັ່ງໃດຜິດເນາະ, ທັງສອງຝັ່ງນີ້ກໍຄືສົມເຫດສົມຜົນ ແລ້ວກໍເປັນໄປຕາມຄວາມເປັນຈິງທ່ານຜູ້ຊົມ. ເຊິ່ງແມັກກໍນັ້ນແຫຼະ ໃຫ້ນ້ຳໜັກເທົ່າໆກັນເລີຍທ່ານຜູ້ຊົມ. ໜ້າຈະໄປພູດຄຸຍກັນເນາະ ກ່ຽວກັບເລື່ອງຂອງການເປີດໃຫ້ວິ່ງຟຣີສຳລັບມໍເຕີເວ M6 ເນາະ, ກໍຄືໄດ້ເລີ່ມວັນສຸກ ຈະເລີ່ມທ່ານຜູ້ຊົມ ຈະເລີ່ມວັນສຸກ ວັນມະຮືນນີ້ແຫຼະ ວັນທີ 21 ສິງຫາ ເວລາປະມານ 12 ນາລິກາ ເປີດໃຊ້ຟຣີທຸກວັນສຸກ 12 ນາລິກາ ໄປຫາວັນອາທິດ 24 ຫຼືວ່າ 24 ນາລິກາທ່ານຜູ້ຊົມ, ວັນສຸກໄປຫາວັນອາທິດເນາະ. ເຊິ່ງໃນຂໍ້ມູນກໍບໍ່ໄດ້ບອກໄວ້ ແຕ່ແມັກຄິດເອງເນາະ ແລ້ວກໍເຊື່ອວ່າຫຼາຍທ່ານຄົງຈະຄິດໄປດ້ວຍກັນ. ການທີ່ເປີດໃຊ້ຟຣີທຸກວັນສຸກໄປຫາວັນອາທິດນີ້ ມັນເປັນຊ່ວງຂອງວັນພັກແມ່ນບໍ່? ຕາມເວລາລາຊະການປົກກະຕິກໍຄືມັນເປັນວັນພັກ, ພັກວຽກພັກງານຕ່າງໆ ກໍຈະມີການເດີນທາງກັບບ້ານໄປທ່ຽວ ຫຼືໄປອີ່ຫຍັງກໍແລ້ວແຕ່ເນາະ, ເປັນຊ່ວງທີ່ມີຄົນຕ້ອງການໃນການເດີນທາງແມ່ນບໍ່? ເຊິ່ງກໍເປັນການເປີດໃຫ້ໃຊ້ຟຣີໃນຊ່ວງທີ່ດີທ່ານຜູ້ຊົມ, ເປັນຊ່ວງທີ່ເໝາະສົມ. ແລ້ວກໍຊ່ວງທີ່ເປີດໃໝ່ກໍຄືບາງປະອິນເນາະ ໄປຫາປາກຊ່ອງ ໄລຍະທາງປະມານ 110 ກິໂລເມດ, ໃຊ້ໄດ້ສະເພາະລົດຍົນສີ່ລໍ້ທ່ານຜູ້ຊົມ, ຈຳກັດຄວາມເລັວປະມານ 80 ກິໂລເມດຕໍ່ຊົ່ວໂມງ, ເຊິ່ງກໍຖືວ່າຄ່ອນຂ້າງເລັວເນາະ. ເຊິ່ງເຮົາລອງມາຄິດແລ້ວກໍວິເຄາະກັນຫຼິ້ນໆເບິ່ງວ່າ ການຂັບດ້ວຍ 80 ກິໂລເມດຕໍ່ຊົ່ວໂມງຢູ່ບົນມໍເຕີເວ M6 ແບບຊີລະພາບເນາະ ມັນມີຜົນດີກວ່າການທີ່ເຮົາໄປວິ່ງບົນຖະໜົນປົກກະຕິແນວໃດ? ກໍຄືການກຳນົດຄວາມເລັວ 80 ກິໂລເມດຕໍ່ຊົ່ວໂມງນີ້ ເຮັດໃຫ້ມັນຂັບໄດ້ຢ່າງໄຫຼລື່ນຢ່າງຕໍ່ເນື່ອງເນາະ ແລ້ວກໍຊ່ວຍໃຫ້ຄວາມເລັວນັ້ນມັນຄົງທີ່, ລົດການເບກແມ່ນບໍ່? ເທົ່າກັບບໍ່ໄດ້ມີການເລັ່ງຊ້ຳໆ ຊ້ຳໆ ຢ້ຳໆ ເຮັດໃຫ້ລົດນັ້ນວິ່ງໄດ້ນິ່ງກວ່າບົນຖະໜົນປົກກະຕິທີ່ມີທາງໄຟແດງ ແລ້ວກໍທາງທີ່ແອອັດ ໂດຍສະເພາະຄືທາງແຍກ, ສົ່ງຜົນໃຫ້ມັນປະຢັດນ້ຳມັນບໍ່? ອັນນີ້ແນ່ນອນ ເມື່ອມັນມີ ມີການເຜົາໄໝ້ທີ່ມັນໜ້ອຍ ມັນກໍປະຢັດເນາະ. ການທີ່ຕ້ອງຕິດໄຟແດງ ການທີ່ຕ້ອງເລັ່ງເບກ ເລັ່ງເບກຢູ່ ມັນກໍເປືອງຢູ່ແລ້ວທ່ານຜູ້ຊົມ ເພາະວ່າເຄື່ອງຍົນນັ້ນມັນທຳງານສະໝ່ຳສະເໝີ ແລ້ວກໍເວລາໃນການເດີນທາງທີ່ຄາດການໄດ້ຢ່າງແມ່ນຍຳຂຶ້ນ, ລົດບັນຫາລົດຕິດແບບທີ່ວ່າບໍ່ຢາກເພິ່ງປະສົງເນາະ ກໍຄືການກຳນົດເວລາໄດ້ຢ່າງແມ່ນຍຳວ່າ ຂັບຄວາມເລັວປະມານນີ້ກັບໄລຍະທາງປະມານນີ້ບົນມໍເຕີເວ M6 ນະ ມັນຈະໄປເຖິງຈຸດໝາຍປາຍທາງເວລາໃດ ຫຼືວ່າໂມງໃດເນາະ ແລ້ວກໍລົດຄວາມສ່ຽງໃນການເກີດອຸບັດຕິເຫດຈາກຈຸດຕັດ ແລະກໍລົດຕັດໜ້າທ່ານຜູ້ຊົມ ເພາະວ່າເປັນທາງເຂົ້າອອກທີ່ວ່າສາມາດຄວບຄຸມເປັນລະບົບເນາະ ແລ້ວກໍທາງເຂົ້າອອກກໍຄືມັນແບ່ງເປັນສອງຝັ່ງເນາະ ຝັ່ງຂາໄປແລ້ວກໍຂາກັບ. ເຊິ່ງນີ້ກໍເປັນຈຸດທີ່ແມັກນັ້ນຊື່ນຊອບຫຼາຍ ເວົ້າທຸກຄລິບເລີຍທີ່ເຮັດກ່ຽວກັບມໍເຕີເວ ຫຼືວ່າຖະໜົນຂອງໄທນີ້ ກໍຄືແມ້ແຕ່ຖະໜົນທົ່ວໄປເນາະ ສ່ວນໃຫຍ່ກໍທຳເປັນທາງເຂົ້າອອກ ຫຼືວ່າທາງຂາໄປຂາກັບ ຈະບໍ່ໄດ້ມີການຂັບສວນເລນກັນເນາະ ເຮັດໃຫ້ມັນລົດການເກີດອຸບັດຕິເຫດໄດ້ຫຼາຍທ່ານຜູ້ຊົມ. ສຳຄັນກໍຄືຂັບສະບາຍແມ່ນບໍ່? ລົດຄວາມເມື່ອຍລ້າ ໂດຍສະເພາະກໍຄືເສັ້ນທາງຍາວຈາກກຸງເທບໄປໂຄລາດຫັ້ນນະ ເມື່ອທຽບກັບຖະໜົນປົກກະຕິ ແມ້ວ່າຄວາມເລັວສູງສຸດນີ້ອາດຈະໃກ້ຄຽງກັນເນາະ ອາດຈະບໍ່ໄດ້ສູງກວ່າຫຍັງຫຼາຍ ແຕ່ວ່າຄວາມຕໍ່ເນື່ອງຂອງການຂັບຂີ່ກໍຄືມັນລື່ນໄຫຼກວ່າເນາະ. ມັນກໍມີຜົນດີຫຼາຍຢ່າງ ຄືທີ່ແມັກໄດ້ເວົ້າມາ ເລື່ອງຂອງການຂັບສະບາຍ ການລຸຍຮຽນຂອງການເບກເລັ່ງ ເບກເລັ່ງເຮັດໃຫ້ມັນສູນເສຍການເຜົາໄໝ້ຂອງເຊື້ອເພີງເນາະ ກໍຄືມັນປະຢັດຕົ້ນທຶນໃນການເດີນທາງແຫຼະທ່ານຜູ້ຊົມ. ເຊິ່ງຄາດວ່າຈະມີການເປີດທົດລອງໃຫ້ໃຊ້ຟຣີຢ່າງຕໍ່ເນື່ອງ ຈົນເຖິງຊ່ວງປີໃໝ່ 2570 ຈະເລີ່ມເປີດວັນທີ 21 ເນາະ ກໍຄືວັນສຸກນີ້ແຫຼະ 21 ສິງຫາ ໄປຈົນເຖິງຊ່ວງປີໃໝ່ເລີຍ ວັນສຸກເນາະ ວັນສຸກຫາວັນອາທິດ ວັນສຸກກໍຄື 12 ນາລິກາ ໄປຫາວັນອາທິດ 24 ນາລິກາເນາະ ກໍຄືໃຫ້ໃຊ້ຟຣີທ່ານຜູ້ຊົມ ກໍຄືເປັນຄວາມສຸດຍອດເນາະ. ນີ້ແຫຼະກໍຄືລົງທຶນສ້າງຢ່າງມະຫາສານ ແລ້ວກໍໃຫ້ປະຊາຊົນນັ້ນໄດ້ທົດລອງ ໄດ້ໃຊ້ຟຣີກັນແບບນ້ຳໃຈກ່ອນ ກ່ອນທີ່ຈະມີການເກັບຄ່າທຳນຽມ ຫຼືວ່າຄ່າຜ່ານທາງປົກກະຕິເນາະ ເຊິ່ງກໍເປັນເລື່ອງທີ່ປົກກະຕິຢູ່ແລ້ວ ມັນບໍ່ໄດ້ເປັນເລື່ອງທີ່ເສຍຫາຍຫຍັງເນາະ. ຄ່າທຳນຽມ ຫຼືວ່າຄ່າຜ່ານທາງກໍຄົງຈະບໍ່ໄດ້ສູງຫຍັງທ່ານຜູ້ຊົມ ກໍເປັນສິ່ງທີ່ສະດວກສະບາຍໃນການເດີນທາງນັ້ນແຫຼະ. ເຊິ່ງຈຸດເຂົ້າອອກທີ່ໄດ້ເປີດເນາະ ໄດ້ເປີດໃຊ້ຟຣີກໍຄືມີຫ້າດ່ານທ່ານຜູ້ຊົມ. ໜຶ່ງເລີຍກໍຄືບາງປະອິນ, ສອງກໍຄືຫີນກອງ, ສາມກໍຄືແກ້ງຄອຍ, ສີ່ກໍຄືມວກເຫຼັກ ແລະ ຫ້າ ປາກຊ່ອງທ່ານຜູ້ຊົມ. ເປັນຫ້າດ່ານເນາະ ທີ່ຈະເປີດໃຫ້ບໍລິການຈຸດເຂົ້າອອກທີ່ຈະໃຫ້ບໍລິການໃຊ້ຟຣີນັ້ນແຫຼະທ່ານຜູ້ຊົມ. ດ່ານທີ່ຍັງບໍ່ເປີດກໍຄືດ່ານວັງນ້ອຍ ແລະກໍດ່ານສະລະບູລີ ໂດຍມີເຫດຜົນກໍຄືງານກໍ່ສ້າງ ແລະກໍລະບົບເຊື່ອມນັ້ນຍັງບໍ່ສົມບູນເຕັມຮູບແບບ ໂດຍສະເພາະກໍຄືທາງຂຶ້ນລົງ ແລະໂຄງສ້າງຂອງດ່ານທ່ານຜູ້ຊົມ ລວມໄປເຖິງລະບົບຄວາມປອດໄພ ແລະກໍອຸປະກອນຄວບຄຸມເນາະ ການຈະລາຈອນນັ້ນຍັງຢູ່ລະຫວ່າງການຕິດຕັ້ງ ແລະທົດສອບ. ໂອ້ ກໍຄືຄວາມປອດໄພຍັງບໍ່ສົມບູນນີ້ກໍບໍ່ໃຫ້ຂຶ້ນໄປວິ່ງຢ່າງເດັດຂາດເນາະ. ນີ້ກໍຄືການຄຳນຶງເຖິງຄວາມປອດໄພທ່ານຜູ້ຊົມ ລວມໄປເຖິງການເຊື່ອມຕໍ່ກັບໂຄງຂ່າຍຖະໜົນຫຼັກ ຍັງບໍ່ພ້ອມຮອງຮັບປະລິມານຂອງລົດທີ່ຈະມາໃຊ້ຈິງເນາະ. ເພື່ອຄວາມປອດໄພ ຈຶ່ງເປີດໃຫ້ໃຊ້ງານສະເພາະດ່ານທີ່ມີຄວາມພ້ອມກ່ອນ, ເຊິ່ງດ່ານວັງນ້ອຍ ແລະ ດ່ານສະລະບູລີ ຈຶ່ງຍັງບໍ່ທັນເປີດໃຫ້ໃຊ້ງານທ່ານຜູ້ຊົມ. ຕາມຂໍ້ມູນກໍບອກໃຫ້ປະມານນີ້ເນາະ. ສ່ວນເສັ້ນທາງຕໍ່ເນື່ອງເນາະ ຕັ້ງແຕ່ປາກຊ່ອງໄປຫາທາງລ່ຽງເມືອງນະຄອນລາຊະສີມານັ້ນ ຍັງຄົງເປີດໃຫ້ໃຊ້ຟຣີຕະຫຼອດ 24 ຊົ່ວໂມງທຸກວັນທ່ານຜູ້ຊົມ, ເຮັດໃຫ້ສາມາດວິ່ງຕໍ່ຈາກປາກຊ່ອງນັ້ນໄປເຖິງໂຄລາດໄດ້. ສະຫຼຸບແລ້ວກໍຄືໃນວັນທີ 21 ສິງຫາຄົມ ຫຼືວ່າ 2 ວັນຂ້າງໜ້າ ວັນມະຮືນທ່ານຜູ້ຊົມ, ທາງ M6 ເນາະ ຫຼືວ່າມໍເຕີເວ M6 ຈະມີການເປີດໃຫ້ໃຊ້ຟຣີເນາະ ກໍຄືຫ້າດ່ານ ດັ່ງທີ່ແມັກໄດ້ເວົ້າໄປເນາະ, ຈຳກັດສະເພາະລົດສີ່ລໍ້ ແລະກໍວິ່ງຕໍ່ຈາກປາກຊ່ອງໄປຍັງໂຄລາດໄດ້, ທຳໃຫ້ການເດີນທາງຈາກກຸງເທບໄປເຖິງໂຄລາດນັ້ນສະດວກຫຼາຍຂຶ້ນທ່ານຜູ້ຊົມ ແລະກໍສຳຄັນກໍຄືຟຣີເນາະ ໄປຈົນເຖິງປີໃໝ່ປີ 2570 ກໍຄືເປັນຊ່ວງທົດລອງໃຫ້ໃຊ້ຟຣີທ່ານຜູ້ຊົມ. ກໍຄິດວ່າຈະປະຢັດຄ່າການເດີນທາງຂອງພີ່ນ້ອງຊາວໄທໃນຊ່ວງນີ້ ໃນການເດີນທາງໄປໄດ້ຫຼາຍເນາະ, ການທີ່ຈະກັບບ້ານ ຫຼືວ່າໄປທຳງານຕ່າງໆ ກໍສາມາດ ທຳໄດ້ ໂດຍທີ່ບໍ່ມີຄ່າໃຊ້ຈ່າຍໃນຊ່ວງນີ້. ຈະວ່າບໍ່ມີຄ່າໃຊ້ຈ່າຍກໍບໍ່ເຊີງເນາະ, ຍັງມີເລື່ອງຂອງຄ່ານ້ຳມັນຕ່າງໆ, ແຕ່ວ່າເລື່ອງຂອງຄ່າຜ່ານທາງກໍຄືຟຣີໃນຊ່ວງນີ້. ກໍເປັນເລື່ອງລາວທີ່ດີເນາະ ກັບຖະໜົນທີ່ມາດຕະຖານ ຄຸນນະພາບ ເປີດໃຫ້ປະຊາຊົນນັ້ນໄດ້ໃຊ້ຟຣີກັນຢ່າງທົ່ວໜ້າ. ແລ້ວກໍຫຼັງຈາກນັ້ນກໍຈະມີການເກັບຄ່າທຳນຽມປົກກະຕິນັ້ນແຫຼະທ່ານຜູ້ຊົມ. ທ່ານຜູ້ຊົມທີ່ຟັງໝົດຈຸດນີ້ເນາະ ມີໂຕໃດຢາກຈະມາແລກປ່ຽນພູດຄຸຍກັນ ຫຼືວ່າທ່ານໃດເນາະ ມີແຜນທີ່ຈະໄປໃຊ້ M6 ເນາະ ໃນຊ່ວງທີ່ເປີດໃຫ້ທົດລອງໃຊ້ຟຣີ ກໍຄອມເມັນເຂົ້າມາແລກປ່ຽນພູດຄຸຍກັນໄດ້. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.